ຄົນນະ ເປື້ອນ. ບໍ່ໄດ້ເກົ່າໄດ໋ ແນວຂັບກໍຍັງໃໝ່ຢູ່ນີ້. ໂອ້ ອັນນີ້ປ່ຽນໃໝ່ກໍໄດ້ນີ້ ມັນອອກແລ້ວ. ໂອ້ ກິນແອເນາະ ຫ້ອຍຊື່ໆ ບໍ່ຕ່ຳບໍ່ປີ້ນ ເຂົາວ່າ. ມັນພໍດີຂັບເນາະ ສ່ຳນີ້ ພໍດີ. ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານບ່າວຊາຍ ກໍຄືທີ່ວ່າບ້ານ ຕອນນີ້ກະຢູ່ທີ່ຮ້ານ ພີ່ນ້ອງເອີຍ ຮ້ານຫວຽດ ຢູ່ທີ່ວ່າເຮືອນຂອງນ້ອງນ້ອຍນ້ອງໃໝ່ ແຕ່ດັນມາເຈີອ້າຍ ພີ່ນ້ອງເອີຍ ອ້າຍບ່າວເຈັບ ເພິ່ນເຂົ້າມາຫາທາງນ້ອງນ້ອຍນ້ອງໃໝ່ ແຕ່ບ່າວຊາຍກະຍັງທີ່ບໍ່ທັນໄດ້ຖ່າຍເລື່ອງລົດຂອງອ້າຍເພິ່ນ ພີ່ນ້ອງເອີຍ. ມື້ນີ້ດຽວຊິເຂົ້າໄປຖາມ ເພາະວ່າມັນກະດົນນານແລ້ວ ພີ່ນ້ອງເອີຍ ເພາະວ່າບ່າວຊາຍບໍ່ໄດ້ຮ່ວມງານກັບທີມງານນະ ພີ່ນ້ອງເອີຍ. ເອົ້າ ຫັນໜ້າຫັນຕາທາງນີ້ເດີພີ່ນ້ອງ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີເດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະມາເຈີທາງອ້າຍບ່າວເຈັບພີ່ນ້ອງເອີຍ ເພິ່ນເຂົ້າມາຫາທາງນ້ອງນ້ອຍນ້ອງໃໝ່ພີ່ນ້ອງ. ລົດເພິ່ນຈອດແບບວ່າ ໂອ້ ຄວາມຝັນບ່າວຊາຍເລີຍພີ່ນ້ອງເອີຍ ເປັນຄວາມຝັນທີ່ວ່າຢາກໄດ້ຄືກັນພີ່ນ້ອງເອີຍ ແຕ່ວ່າກະຄືຊິບໍ່ມີພີ່ນ້ອງ ເພາະວ່າລົດນີ້ມັນກະລາຄາສູງພີ່ນ້ອງເອີຍ. ຄວາມຝັນບ່າວຊາຍກະສ່ຳລົດຮອນໄດ ຫຼືວ່າລົດກະບະອີ່ຫຍັງກະໄດ້ພີ່ນ້ອງເອີຍ. ອັນນີ້ລົດເກັງພີ່ນ້ອງເອີຍ ໂອ້ ໂຄດຫຼູຫຼາເລີຍນະພີ່ນ້ອງເອີຍ ອະລັງການ. ກະມາເຈີທາງອ້າຍເພິ່ນ ໄດ້ລົງມາຫາທາງນ້ອງນ້ອຍນ້ອງໃໝ່ແດ່ພີ່ນ້ອງເອີຍ ກະເລີຍ ບ່າວຊາຍກະເລີຍຊິເຂົ້າມາຮ່ວມງານແດ່ ທີມງານ ໂດຍ ບໍ່ໄດ້ຮ່ວມງານກະເປັນຈະເຂົ້າເດືອນແລ້ວພີ່ນ້ອງເອີຍ ທີ່ວ່າບໍ່ໄດ້ຮ່ວມງານພີ່ນ້ອງເອີຍ. ໂອ້ ປ້າຍຈຳປາສັກພີ່ນ້ອງເອີຍ 9618 ກຂ 9618 ພີ່ນ້ອງເອີຍ. ມັນຈະເປັນແບບລົດເກັງ ອ້າຍເພິ່ນກະຢືນຖ້າຢູ່ລົດ. ສະບາຍດີເດີອ້າຍ. ບາດບໍ່? ໂດນແລ້ວ ໂດນຖາດແລ້ວບັດ. ໂອ້ ຮູ້ສຶກຈັ່ງໃດທີ່ວ່າໄດ້ລົດ ນີ້ບໍ່? ໂດຍ ໂອ້ ຢາກສ່ອງ ມາ ທາງໃດ ທາງນັ້ນກໍໄດ້. ໂອ້ ຄືຊິເຢັນເນາະ ຢູ່ໃນເນາະ. ເຢັນ ແອເຢັນ. ແອມັນບໍ່ອັນນັ້ນເນາະ. ແອເຢັນ. ຖາມຄວາມຮູ້ສຶກບໍ່? ໂດຍ. ດີໃຈ ດີໃຈທີ່ໄດ້ຂັບ ໄດ້ລອງ ບໍ່ເຄີຍສຳຜັດຈັກເທື່ອ ເປັນຕົວຂອງຕົວເອງ. ຄົນອື່ນນີ້ເຄີຍຢູ່ ເຮົາເຄີຍຂີ່ແລ້ວ ແຕ່ວ່າກັບຕົວເອງບໍ່ເຄີຍ. ແຕ່ວ່າເຮົາກໍດີໃຈທີ່ເຮົາໄດ້ລົດ ແລ້ວກໍໄດ້ລົດ ແລ້ວກໍໄດ້ໜີ້ ຍັງ 100 ລ້ານເດ້. ຍັງ 100 ບໍ່? ໂດຍ. ໂອ້ ກະຍັງດີຢູ່ ເພາະວ່າມັນກະຍັງ ເທົ່າໃດລົດນີ້ລາຄາ? 235. 235 ຖືວ່າຈ່າຍໄປ 135 ເນາະ. ຍັງເຫຼືອ 100 ພໍດີ 2 ປີກັບເປີເຊັນກໍພໍດີ 145 ລ້ານ. ລວມໆນີ້ຍັງນີ້ 145 ລ້ານ. ເດືອນລະ 6 ລ້ານ. ເດືອນລະ 6 ລ້ານ. 2 ປີ. ໂອ້ 2 ປີ 6 ລ້ານ 65 ພັນ. ຕ້ອງໃຫ້ຖອກຄູ່ເດືອນເລີຍ? ຄູ່ເດືອນເລີຍ. ໂອ້ ເອົາເງິນແຕ່ໃສຖອກ? ຈາກດີໃຈກາຍເປັນອຸກບັດນີ້ ແມ່ນບໍ່? ກໍຄືກັນແຫຼະ ບ່າວຊາຍນີ້ແຮງແລ້ວແລ້ວ ຄັນວ່າຂະໜາດວ່າເລາະຖ່າຍນີ້ຍັງເດືອນລະ 2 ລ້ານນີ້ຍັງບືນແຫຼະ ຄັນບືນແຫຼະ. 2 ລ້ານນະ. ໂດຍ. ຂອງອ້າຍເທົ່າໃດ? ຫາເລາະຖ່າຍ ປະມານ 100 ລ້ານ. ໂອ້ ຄັນ 100 ລ້ານຈ່າຍສົດແລ້ວພີ່ນ້ອງ. ຈ່າຍສົດເລີຍເນາະ. ກໍຍັງຄັກຢູ່ ເພາະວ່າມັນກໍຍັງສີຍັງອັນນັ້ນຢູ່. ຖ້າມັນເກົ່ານີ້ ສີຕົວນີ້ມັນຢາກໄປເນາະ. ເກົ່າແລ້ວ. ຮະ? ເກົ່າແລ້ວລົດ. ເກົ່າແລ້ວ. ໂດຍ. ນ້ອງໃໝ່ໄດ້ຂີ່ແລ້ວບໍ່? ຮະ? ລົດ. ໃຜ? ນ້ອງໃໝ່. ນ້ອງໃໝ່ ຍັງບໍ່ເຄີຍ ບໍ່ເຄີຍມີໃຜຂີ່ ມີແຕ່ທີມງານ. ມີແຕ່ທີມງານ. ມີໃຜແດ່ຂີ່? ທີມງານບໍ່? ໂດຍ. ເບົາຕູນ ເບົາຝົນ ອ້າຍວົງ ອ້າຍນົງຍັງເດ້. ຍັງ. ຍັງ ອ້າຍນົງ. ມື້ນັ້ນໄປຕອນກັບໄອ້ຕຽງນີ້ ຕອນໄປກັບໄອ້ຕຽງກໍບໍ່ໝັ້ນໃຈເຮົາ ບໍ່ຂີ່ເດ້ ຢ້ານ ບໍ່ສຽນເດ້. ນີ້ທາງບ່າວຊາຍບໍ່ມີກໍຍັງ. ຍັງ. ບໍ່ມິກຂີ່ ຂີ່ແລ້ວບໍ່ມິກ ຂີ່ແລ້ວບໍ່ມິກ ຍັງແຕ່ບ່າວຊາຍແຫຼະ ລອງເບິ້ນເບິ່ງ ລອງເບິ້ນ ໂອ້ ນ້ຳມັນແພງ ໂອ້ ນ້ຳມັນແພງ ນ້ຳມັນແພງ ບໍ່ໄດ້ ລົດມັນບໍ່ມີສຽງເດ້ ບໍ່ແມ່ນລຸ້ນເບິ້ນຫັ້ນນະ ລຸ້ນເບົາໆ ງຽບ ລອງຂີ່ກັບໄປກັບມານີ້ໄດ້ເນາະ ໄດ້ ນ້ຳມັນຕິ ຂາດປ້ຳແຫຼະ ຂາດປ້ຳ ມີຢູ່ບໍ່ຕອນນີ້ນ້ຳມັນທາງ ບໍ່ມີ ບາງບ່ອນກໍມີ ບາງບ່ອນກໍບໍ່ມີ ສ່ວນຫຼາຍບໍ່ມີ ມັນຍາກຕົວນ້ຳມັນ ໃສທາງໃນ ເກົ່າແລ້ວນະ ອ້າວ ລັອກ ຄົນນະ ເປື້ອນ ບໍ່ໄດ້ເກົ່າເດ້ ແນວຂັບກໍຍັງໃໝ່ຢູ່ນີ້ ໂອ້ ອັນນີ້ປ່ຽນໃໝ່ກໍໄດ້ ນີ້ມັນອອກແລ້ວ ໂອ້ ກິ່ນແອເນາະ ໂອ້ຍ ແມ່ນຫຍັງ ເຂົາວ່າກິ່ນແອເນາະ ເຢັນດີຢູ່ນີ້ ໂດຍ ນີ້ຜູກເລີຍເດ້ ບໍ່ໄດ້ອອກເນາະ ບໍ່ໄດ້ອອກ ຜູກໃໝ່ໆນີ້ ແມ່ບໍ່ເຈັບຜູກໃຫ້ ໂອ້ ຖືວ່າເປັນເງິນແມ່ກໍເກັບໄວ້ເນາະ ດີສຸດ ໂດຍ ລອງຂັບບໍ່? ບໍ່ເປັນ ບໍ່ເປັນ ບໍ່ເປັນບໍ່? ໃຫ້ອ້າຍຂັບລອງໄດ້ຢູ່ ຢ່າເລີຍ ຖ້າບໍ່ໃສ່ບໍ່ເປັນ ຍອມໂລດ ວ່າຄັນຢາກລອງຫັ້ນນະ ຢ້ານຕຳ ບໍ່ກ້າຮັບຜິດຊອບໄດ໋ ຍັງບໍ່ມີ ບໍ່ເປັນຂັບອີ່ຫຼີ ຖ້າລົດຮອນໄດຍັງ ອັນນັ້ນ ທາງບ້ານເພິ່ນໃຫ້ຂັບ ກໍຍັງພໍໄດ້ຂັບໜ້ອຍໜຶ່ງຊື່ໆ ບໍ່ຕຳບໍ່ປີ້ນ ເຂົາວ່າ ມັນພໍດີຂັບເນາະ ສ່ຳນີ້ ພໍດີ ແຕ່ວ່າລຸ້ນນີ້ເກັບສຽງບໍ່ຄ່ອຍໄດ້ປານໃດ ຍັງໄດ້ຍິນຢູ່ ໄດ້ຍິນທາງນອກ ເວລາລໍ້ມັນອັນນັ້ນກໍໄດ້ຍິນ ລໍ້ມັນແບບດັງຍັງ ໂອ້ ໄດ້ຍິນ ຄັນລົດລຸ້ນໃໝ່ນີ້ແບບລ່າສຸດນະ 2024 25 ຫຼືວ່າ 23 ນີ້ບໍ່ໄດ້ຍິນແລ້ວ ນິ້ມມາເລີຍ ໂອ້ ແຕ່ວ່າເລື່ອງນິ້ມນີ້ໄດ້ ນິ້ມ ຂ້າງໃນນີ້ນິ້ມເນາະ ນິ້ມ ແຕ່ວ່າມັນເກັບສຽງບໍ່ໄດ້ ເຮົາໄດ້ຍິນນະ ແຕ່ວ່າກໍບໍ່ແຮງປານໃດ ໄດ້ຢູ່ ມັນເປັນລົດມືໃດ ມືໜຶ່ງເລີຍແມ່ນບໍ່? ມືສອງ ມືສອງເນາະ ໂດຍ ໂອ້ ຕົວນີ້ຖືກອີ່ຫຍັງນີ້? ນີ້ແຫຼະ ຫຶ? ນີ້ແຫຼະ ຕົວນີ້ບໍ່? ໂດຍ ຕົວນີ້ນີ້ຫາກະໄປໃສ່ກາວຢາທີ່ຕຳມື້ນັ້ນ ມັນຫຼຸດອອກເບິດເລີຍຕົວນີ້ ຫຼຸດອອກເລີຍນີ້ເລີຍບໍ່? ຫາກະໃສ່ໃໝ່ໆ ບາງທີໃສ່ກາວແລ້ວກະເອົາອັນນີ້ດຶງກ່ອນນະ ໂອ້ ມື້ອື່ນກໍແກະອອກ ດຶງໃຫ້ມັນຈັງໄວ້ເນາະ ມັນຈັງໄວ້ໃຫ້ມັນຢູ່ນະ ຖ້າມັນຢູ່ແລ້ວອອກໄດ້ ຄົນດຽວມື້ນີ້ມາບໍ່? ຄົນດຽວ ໄປຫາບ່າວຕູນ ແຕ່ວ່າບໍ່ເຫັນ ກໍວ່າບ່າວຕູນຂີ່ອອກໄປເລີຍ ໄປໃສອີກ? ກໍບໍ່ຈັກຊິຫາ ເພາະວ່າບ່າວຕູນກໍຮັບສາຍບໍ່ໄດ້ ໂທກໍຮັບສາຍບໍ່ໄດ້ ເຫັນອ້າຍແຊັດມາວ່າ ອ້າຍເຈັບວ່າແຊັດມາວ່າໄປກິນລ້ຽງເດີ ແມ່ນ ໂອ້ ທາງບ່າວຊາຍກໍພໍດີຄາມື້ນັ້ນ ເຫັນບໍ່? ບໍ່ໄດ້ລົງຄລິບ ບໍ່ໄດ້ໄປ ບໍ່ທັນໄດ້ໄປບໍ່ນີ້? ຍັງ ບໍ່ຄົບທີມງານ ມີແຕ່ບ່າວຕູນກັບເຮົານີ້ແຫຼະສອງຄົນ ເລີຍບໍ່ໄດ້ກິນຊ້ຳ ມື້ໃດ ເດັກກັນ ມື້ໃດອັນນັ້ນກໍແຊັດບອກໃນກຸ່ມອີກ ມື້ໃດທີມງານພ້ອມຫັ້ນແຫຼະ ເພາະວ່າຜູ້ໃຫຍ່ເຂົາຕັ້ງໃຈຝາກມາໃຫ້ນີ້ ໃຫ້ກິນນຳກັນ ໂດຍ ໂດຍ ມື້ໃດພ້ອມເນາະ ແຕ່ຕອນນີ້ກະພ້ອມແລ້ວ ແຕ່ບ່າວມິກນີ້ໄປວຽງ ອ້າຍເຄີຍໃຫ້ເງິນໃຫ້ນ້ອງບໍ່? ເງິນຜູ້ໃຫຍ່ເຄີຍບໍ່? ເຄີຍ ເຄີຍບໍ່? ເທື່ອໜຶ່ງ ຮະ? ແມ່ນ ນັ້ນແຫຼະ ເງິນນັ້ນແຫຼະ ໂອ້ ດົນບໍ່? ຮະ? ນັ້ນແຫຼະ ເງິນແມ່ ແມ່ລຳດວນ ລຳດວນ ໂອ້ ນັ້ນແຫຼະ ໂດຍ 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 ເພາະວ່າທີມງານອື່ນເຂົາມີເບິດ ຍັງເຫຼືອແຕ່ອ້າຍວົງບໍ່ທັນໄດ້ ພໍດີແມ່ເພິ່ນກໍສົ່ງມາອ້າຍວົງ 30 ຫຼຽນ ແລ້ວກໍ 70 ຫຼຽນໃຫ້ທີມງານກິນເຂົ້ານຳກັນ ກິນເຂົ້າເນາະ ເພາະວ່າຄົນອື່ນເຂົາໄດ້ເບິດແລ້ວເດ້ ໂດຍ ໂດຍ ຍັງເຫຼືອແຕ່ອ້າຍວົງນີ້ ເພາະວ່າອ້າຍວົງລາວກໍຍັງເຂົ້າມາໃໝ່ໆເນາະ ແຕ່ວ່າກໍບໍ່ໃໝ່ ດົນເຕີບແລ້ວອ້າຍວົງ ດົນແລ້ວ ກ່ອນນ້ອງອີກ ກ່ອນໝົດນະ ຂ້ອຍລຳລັງ ກ່ອນນ້ອງ ແຕ່ວ່າ ແມ່ລຳດວນລືມອ້າຍວົງ ກາຍນັ້ນໄດ້ເບິດ ເງິນເບິດພໍດີ ແມ່ກໍສົ່ງມາໃຫ້ ບາດນີ້ແລ້ວກໍເຫຼືອນັ້ນ 70 ຫຼຽນ ກໍໃຫ້ ລ້ຽງທີມງານ ແລ້ວກໍ 100 ຫຼຽນໃຫ້ບ່າວເຈັບ ໃສ່ນ້ຳມັນ ນ້ຳມັນ ແຕ່ວ່າເບິດແລ້ວ. ຄືໄວແທ້. ມັນຫຼາຍວັນ ສອງ ຫຼາຍວັນແລ້ວເນາະ 2 ທິດໄດ້ແລ້ວ 2 ທິດ. ແຕ່ວ່າເງິນລ້ຽງທີມງານນີ້ຍັງບໍ່ທັນໄປລ້ຽງ ແຕ່ວ່າເຄີຍຄິດວ່າຊິໄປລ້ຽງຢູ່ໃສນະ? ຕາມໃຈທີມງານແຫຼະ ຢາກປິກນິກ ຢາກໄປກິນເຂົ້າປ່າຫຍັງກໍແລ້ວແຕ່ ເຮົາຊິຊື້ອາຫານການກິນກໍໄດ້ ຊື້ແບບວ່າ ຫຼືວ່າໄປກິນຢູ່ຮ້ານ ໄປປີ້ງເນາະ. ແມ່ນ ຫຼືວ່າຢາກກິນຢູ່ຮ້ານກໍໄດ້ ງົບ 70 ຫຼຽນຫັ້ນ. ຄັນໄປກິນຢູ່ປ່າກໍສະບາຍ ມ່ວນ ມ່ວນນຳ ແລ້ວກໍໄດ້ຄລິບຫຼາຍນຳ. ເຮົາກໍໄດ້ຖ່າຍຄລິບແດ່ແຫຼະ. ກໍໄດ້ຄລິບ ກິນຢູ່ຮ້ານນີ້ບໍ່ໄດ້ຖ່າຍ ຢູ່ນັ້ນໝູ່ເປີດເພງ ຊິບອກໝູ່ປິດກໍບໍ່ໄດ້ອີກ ແລ້ວອີກ. ເພາະວ່າຜູ້ໃຫຍ່ເຂົາກໍຢາກລ້ຽງເດ້ ແມ່ລຳດວນຢາກລ້ຽງ ແລ້ວກໍຢາກເບິ່ງຄລິບນຳວ່າທີມງານຄົບໜ້າຄົບຕາ. ໂດຍ ຢາກເບິ່ງວ່າ ເພາະວ່າກະສະຫຼຸບແລ້ວກະຫາຍໜ້າຫາຍຕາດົນເຕີບ. ແມ່ນ. ເນາະ ສາຍຈະເຂົ້າເດືອນແລ້ວເດ້ ທີ່ບໍ່ໄດ້ໄປກັບພວກອ້າຍ ກັບອ້າຍບ່າວອານົງກໍຍັງບໍ່ໄດ້ໄປ. ເປັນຫຍັງຄືບໍ່ໄປ? ຕິດທາງເຮືອນຫັ້ນແຫຼະ. ເຮັດເຮືອນ. ໂດຍ. ຊ່ວງໜຶ່ງເຮັດເຮືອນຜູ້ສາວ. ແມ່ນ ພໍດີແລ້ວ ຕອນນີ້ກໍແລ້ວ. ບ່າວໂກ້ກໍໄປຊ່ວງນັ້ນນະ ມີແຕ່ທີມງານເຮົາບໍ່ມີໃຜໄປ. ໂດຍ ບ່າວໂກ້ໄປມື້ດຽວ ອ້າຍ ອານົງກໍບໍ່ໄດ້ໄປ. ໂດຍ ບ່າວຕູນ ເພິ່ນກໍຕິດຄາເຮືອນເພິ່ນ ບ່າວສາຍກໍບອກ ແຮງໜັກແລ້ວ ຊ່ວງນີ້ແຮງໜັກ ອານົງໄປໃສບໍ່ໄດ້. ຄຸມແຕ່ເຮືອນນັ້ນແຫຼະ. ມື້ອື່ນບາງທີກໍຊິຂຶ້ນໄປຊ່ວຍເພິ່ນເທນັ້ນແຫຼະ ປາກຫ້ອງນ້ຳບາງທີ ເພາະມັນກໍ ເພິ່ນກໍຄາຫັ້ນແຫຼະ ເພາະວ່າຢ້ານສັດລົງໄປກໍໂທດເຮົາອີກເດ້ ຄັນແບບວ່າ ບໍ່ແຕ່ສັດດອກ ລູກອ້າຍອານົງຫັ້ນແຫຼະ. ຫັ້ນແຫຼະ ຢ້ານນັ້ນແຫຼະ ຢ້ານແບບ ເຂົາໄປເຕັ້ນ ເຕັ້ນ ເຕັ້ນ ເຕັ້ນຢູ່ໃນເລັດ. ແຕ່ມື້ນັ້ນກໍຍັງຍໍອັນນັ້ນ ຍໍເສົາເຮືອນ ກໍເກືອບອັນນັ້ນ ນ້ອງຂອງເມຍເກືອບຕົກ ແບບວ່າຄືແບບກຳລັງອັນນັ້ນນະ ຍ້າຍເສົາພໍດີເກືອບຕົກ. ນ້ອງເມຍໃຜ? ອັນນີ້ປ້ອມຫະ ນ້ອງເມຍຂອງອ້າຍຫັ້ນແຫຼະ. ອ້າຍນ້ອງບໍ່? ໂດຍ ເກືອບຕົກ. ໂອ້ ເພິ່ນ ຜູ້ມາເຮັດກໍ່ຫັ້ນບໍ່ ຜູ້ມາກໍ່ຫັ້ນບໍ່? ບໍ່ ນ້ອງຜູ້ນັ້ນອີກ. ໃຜ? ນ້ອງຂອງຕົວຜູ້ມາກໍ່ຫັ້ນແຫຼະ. ອໍ ເພິ່ນຢູ່ບ້ານເກາະເດ້. ອໍ ເພິ່ນມາຍໍເສົາມື້ນັ້ນ ສີ່ເສົາ ພໍດີຫົກຄົນ ເສົາເຮືອນຄົວ ມື້ນັ້ນບ່າວມິກແດ່ ບ່າວໂກ້ມາບໍ່ທັນ ບ່າວໂກ້ມາທັນຕອນເທມື້ນັ້ນ ຕອນແລ້ວເນາະ ບ່າວໂກ້ເນາະ ພະເອກເນາະ ເທຕອນເທ ບ່າວມິກນະ. ໄປ ບ່າວຕູນບໍ່ໄດ້ໄປບໍ່? ຫຶ? ບ່າວຕູນ ບໍ່ ບ່າວເຈັບກໍບໍ່ໄດ້ໄປ ຄາວຽກ ສ່ວນຫຼາຍໄປນຳກັນນະກັບບ່າວຕູນ. ຄາກໍບໍ່ເປັນຫຍັງ ເພາະວ່າເຮົາ ໄປໃສ? ເພິ່ນຢູ່ບໍ່ເຮືອນ ໄປດິນໄປ ຍັງ ເອົາອ້າຍໄປໃສ? ໄປດິນ ມາຫານ້ອງໃໝ່ນີ້ແຫຼະ ຢູ່ບໍ່ ຊິມາອັບເດດນ້ອງໃໝ່. ແຕ່ວ່ານ້ອງໃໝ່ພຸ້ນໄປຊື້ນ້ຳມັນ ໄປຊື້ນ້ຳມັນ. ໂດຍ ຢາກໄປເບິ່ງເຮືອນ ໄປ ໄປເບິ່ງເຮືອນ ໄປ ບໍ່ທັນມາຕັ້ງແຕ່ພຸ້ນເລີຍ ສະຫຼຸບແລ້ວກໍຕັ້ງແຕ່ພຸ້ນເລີຍອ້າຍ. ໂດຍ ຕັ້ງແຕ່ທີ່ວ່າມາໃຫ້ເຂົ້າອັນນັ້ນສອບໜຶ່ງ ຕອນທີ່ວ່າມິກພຸ້ນແຫຼະ. ອໍ ຕອນພຸ້ນເລີຍ ບໍ່ໄດ້ເຂົ້າມາຫາເລີຍ ມີແຕ່ພວກເອື້ອຍໜູນາ ບ່າວມິກກໍມາແດ່ໜ້ອຍໜຶ່ງ ແຕ່ບ່າວຊາຍຕິດແຕ່ຢູ່ພຸ້ນແຫຼະ. ເອື້ອຍໜູນາ ເອື້ອຍນິດກໍບໍ່ໄດ້ມາທາງນີ້ເນາະ. ໂອ້ ຂະໜາດຜົນງານບ່າວເຈັບແລ້ວນີ້. ບໍ່ ຜົນງານນ້ອງໃໝ່ ແລະຄອບຄົວນ້ອງໃໝ່ ແຕ່ເຂົາບໍ່ເຮັດ ເຂົາກໍບໍ່ໄດ້. ພຸ້ນ ໝາກແຕງເນາະ ເກັບໄດ້ບໍ່? ຢ່າເຖາະ ມື້ວານບ່າວຕູນລະ ມື້ວານນີ້ຫວາ ກັບບ່າວຕູນສອງຄົນ. ສອງໜ່ວຍ ແຕງໃຫຍ່ແລ້ວພີ່ນ້ອງເອີຍ. ຕອນທີ່ວ່າປູກນີ້ກໍຍັງນ້ອຍໆ ບັດມາເບິ່ງຕອນນີ້ເປັນໝາກເປັນໝາກເບິດ. ຕອນປູກມາ ແມ່ນແລ້ວ ຕອນປູກ ຊ່ວງນັ້ນແຮງບໍ່ໄດ້ປູກອີ່ຫຍັງຊ້ຳ. ບໍ່ມີຫຍັງເລີຍແຖວນີ້ ແຕ່ຢູ່ຫັ້ນ ແຕ່ ອ້າຍມານີ້ເນາະ ຕົວສູງ ຕົວສູງຫັ້ນແມ່ນຂອງຄອບຄົວ ແຕ່ອ້າຍມານີ້ແລ້ວ ໂອ້ ເຮືອນ ງາມໄດ໋ ເຮືອນນີ້ເດ້ ສູງເນາະ. ອ້າຍ ເບິດສ່ຳນີ້ແຫຼະຄວາມງາມ. ຄັນມີອີກງົບກໍ່ຢູ່ລຸ່ມເຮັດຫ້ອງໄດ້ເຊີຍເນາະ. ໄດ້ ໄດ້. ພີ່ນ້ອງເອີຍ ແລ້ວລະບໍ່ແອບ? ແລ້ວເບິດ ແລ້ວໝົດແອບ ຍັງແຕ່ບານປະຕູ ເຫຼືອແຕ່ບານ ເນາະ ອັນນີ້. ໂອ້ ລູກຕິ່ງເນາະ ງາມອີ່ຫຼີແບບນີ້. ສະບາຍດີເດີນ້ອງນ້ອຍ. ສະບາຍດີເດີ. ໂອ້ ຄືວ່າພິເສດ. ນ້ອງນ້ອຍດົນແລ້ວເດ້ ບໍ່ໄດ້ ດົນແລ້ວບໍ່ໄດ້ມາ. ສະບາຍດີບໍ່? ຢູ່ດີມີແຮງບໍ່? ບໍ່ໄດ້ເຂົ້າມາດົນເຕີບແລ້ວພີ່ນ້ອງເອີຍ ຫານ້ອງນ້ອຍນ້ອງໃໝ່. ນ້ອງໃໝ່ໄປໃສເນາະ? ໄປຊື້ນ້ຳມັນໃສ່ລົດ. ຊື້ນ້ຳມັນ ມີຢູ່ບໍ່? ມີນ້ຳມັນເອັດຊັນ ຢູ່ນີ້ບໍ່? ຂ້ອຍຍັງບໍ່ຢາກມີຊັ້ນໃດ. ມີ ບອກຢູ່ລູກຫັ້ນແຫຼະ. ອໍ ນີ້ແຫຼະ. ງາມ ເຮືອນນີ້ ງາມ. ຂຶ້ນໄດ້ບໍ່ຢູ່ເທິງ? ໄດ້. ໄປຂຶ້ນນຳກັນເດ້ ຈະໄດ້ຂຶ້ນໄປສອງຄົນບໍ່ໄດ້ເດ້. ໄດ້ ບໍ່ເປັນຫຍັງ ເຮົາຖ່າຍຄລິບບໍ່ເປັນ. ໄປຂຶ້ນ ໄປຂຶ້ນເບິ່ງ. ໂອ້ ແອມໝົດເລີຍເນາະ. ກຳລັງຕົກແຕ່ງໃໝ່ນະ ແຮ່ງກຳລັງເຈັບໂຕອີກເລື່ອງໜຶ່ງ. ເຈັບໂຕບໍ່? ເຈັບໂຕທີ່ລົດລົ້ມ. ໄປລົ້ມຢູ່ໃສອີກບໍ່ນ້ອງນ້ອຍ? ຢູ່ ບໍ່ຊຽນ ໄປເອີ້ນພີ່ນ້ອງ ໄປເອີ້ນບໍ່ຊຽນ ໜ້າບາດເບິດ. ເອີ ດີແລ້ວ ຕາມເບິ່ງຍິ້ມໄດ້. ໂອ້ ທາສີແລ້ວບັດນີ້? ທາແລ້ວນີ້. ໂອ້ ທາສີດ້ວຍ. ເອີ ທາສີ. ໂອ້ ຄັກເນາະ. ນີ້ແຫຼະ ຍັງແຕ່ນີ້ແຫຼະ. ຂາດແຕ່ບານບໍ່ຕອນນີ້? ໂດຍ. ຂາດແຕ່ບານປະຕູພີ່ນ້ອງ. ກະໃສ່ບານປະຕູປົງອຽມແດ່ເນາະ. ແມ່ນ. ຍັງບານປະຕູກັບບານປົງອຽມ. ແພງເດ້ ບານລະແພງສຸດ ຕາມທີ່ວ່າ ໝົດໃນເຮືອນ. ບໍ່ ໂອ້ ບໍ່ແພງຂະໜາດນັ້ນ. ໝົດໃນຫຼັງຄາເຮືອນ. ປະມານ 4 ລ້ານ. ສະເພາະແຕ່ບານນີ້ເນາະ. ປະມານນັ້ນນະ ຄິດວ່າ. ມື້ນັ້ນບ່າວສາຍຊື້ບານອັນນັ້ນ ເທົ່າໃດ? ບານປົງອຽມບໍ່? ປົງອຽມ ບານດຽວ 450,000. ໄລ່ເອົາ 450,000 450,000. 450,000 ສະເພາະ 900,000 ລະ. 900,000 ຊະວົງໜຶ່ງ. ເອີ 900,000 ວົງໜຶ່ງ 900,000 ແຕ່ວ່າໂຕນີ້ນີ້ຕ່າງເດ້ ໂຕນີ້ບານໃຫຍ່ນີ້ຕ່າງເດ້. ໂຕນີ້ 750,000. 750,000 ໄດ້ຢູ່ 750,000 ສາມວົງ ສາມວົງ. ໄລ່ ເອົາໂທລະສັບໄລ່. ບໍ່ມີເດ້. ໂທລະສັບເຮົາໄປຢູ່ໃນລົດ. ສາມວົງກະ 2 ລ້ານ. ໝາກໂມຫວານໆ 2 ລ້ານເອັດ ສະເພາະສາມບານນີ້ເນາະ. ໄປໃສມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ອໍ ແບ່ງຫ້ອງຮຽບຮ້ອຍເນາະ. ໂດຍ. ຮູ້ບໍ່ວ່າຊິຢູ່ຫ້ອງໃສ? ຮູ້ຢູ່ບໍ່? ໝາຍໄວ້ແລ້ວບໍ່? ຮູ້. ນີ້ ເອົາໄມ້ເວົ້າໄວ້ຢູ່ນີ້. ຢູ່ນີ້ເອົາ. ຕົວນີ້ນີ້ພໍ່ແມ່ ນີ້ຈະມີຕູ້ຂັ້ນເນາະ ຕູ້. ໂອ້ ເອົາຕູ້ເນາະ ຕູ້ໃສ່ເຄື່ອງເນາະ. ຖ້າສົມມຸດໄດ້ບ້ານນີ້ຂຶ້ນເລີຍບໍ່ເຮືອນນີ້? ຂຶ້ນເລີຍ. ນ້ອງໃໝ່ວ່າບໍ່ມີບ້ານກໍຂຶ້ນ. ບໍ່ມີບ້ານກໍຂຶ້ນ. ມັນບໍ່ມີເງິນເດ້ ນັ້ນນະ ເນາະ. ຄັນຖ້າບໍ່ມີກໍມີແຕ່ຈຳເປັນເອົາໄຟບັດສັງກະສີກັ້ນໄປກ່ອນ ເພາະວ່າຝົນມາພະ ມີເງິນຈຶ່ງຄ່ອຍໃສ່ເນາະ. ເຮົາກຳລັງຫາຢູ່. ກຳລັງຫາພີ່ນ້ອງເອີຍ. ບາງທີກໍມີ ບາງທີກໍບໍ່ ຕ້ອງໃຊ້ເວລາ. ໃຊ້ເວລາ ແລ້ວແຕ່. ເພາະມັນກໍຕ້ອງໃຊ້ເວລາດົນ. ເກັບເງິນເກັບຄຳ ຕັ້ງໃຈໄປທຳງານ ດຽວກໍຊິໄດ້. ດຽວນີ້ຢູ່ ຢາກໄຫ້ເດ້ ອ້າຍເອີຍ ນ້ຳຕາໄຫຼບໍ່ໄດ້. ບໍ່ໄຫ້ແລ້ວ ເຮືອນກໍແລ້ວແຫຼະ ຊິໄຫ້ແນວໃດ ຍັງແຕ່ສິ່ງດຽວແຫຼະເນາະ. ສິ່ງດຽວທີ່ຍັງເຄື່ອນໄຫວຕອນນີ້ໄດ້ຄື ໂອເຄ ເອົາຖ້າແຕ່ຊິຖ້າມື້ຂຶ້ນເຮືອນນັ້ນ. ໂອ້ຍ ພີ່ນ້ອງເອີຍ ດົນເຕີບແລ້ວ. ກະໄດ້ຖາມຂ່າວຄາວເລື່ອງຂອງນ້ອງເພິ່ນກະເປັນທີ່ຮຽບຮ້ອຍພີ່ນ້ອງ. ທາງນ້ອງໃໝ່ເພິ່ນອອກໄປຊື້ນ້ຳມັນພີ່ນ້ອງ ເຫຼືອແຕ່ນ້ອງນ້ອຍ ແລ້ວກະອ້າຍບ່າວເຈັບ. ແຕ່ຕອນນີ້ອ້າຍບ່າວເຈັບເພິ່ນຍັງຖ້ານ້ອງໃໝ່ມາແຕ່ຊື້ນ້ຳມັນພີ່ນ້ອງເອີຍ. ກະທາງບ່າວຊາຍກະຊິຈົບຄລິບໄປກ່ອນພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ທາງບ່າວຊາຍກະຊິລໍຖ້າຢູ່ນີ້ແຫຼະ ບາງທີກະຊິອອກໄປເຮືອນພີ່ນ້ອງເອີຍ ໄປອັນນີ້ແຫຼະ ອາບນ້ຳອາບໃນພີ່ນ້ອງ ມັນຄ່ຳ. ໂອເຄພີ່ນ້ອງ ບ່າວຊາຍກະຊິຈົບຄລິບໄປກ່ອນເດີ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກະຊິຂໍອວຍພອນໃຫ້ພໍ່ແມ່ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ໝົດສູ່ຜູ້ສູ່ຄົນເດີ ພໍ່ແມ່ FC ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດ ກະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ. ໄປພີ່ນ້ອງ ອອກເດີນທາງ ຫຼືວ່າໄປນັ່ງຫຼິ້ນຢູ່ຫັ້ນແຫຼະພີ່ນ້ອງເອີຍ ເຮືອນນ້ອງນ້ອຍ ເພາະວ່າຕອນນີ້ເຮືອນເພິ່ນກະຢູ່ນີ້ ຕອນນີ້ກໍເຮືອນໃໝ່ຍັງບໍ່ທັນໄດ້ຂຶ້ນພີ່ນ້ອງເອີຍ ມີແຕ່ຊິວ່າໄປນັ່ງຫຼິ້ນນັ່ງທ່ຽວ ໄປພີ່ນ້ອງ.